ເຮົາຮຽນດີ ສຸຂະພາບດີ ມີຄວາມມັກຮັກຄວາມດີ ສິນລະທຳຄວາມດີ ປະຕິບັດກົດລະບຽບກອງຮຽນ ມີຄວາມຕື່ນໂຕຕ້ອງການ ຟັງຄວາມບອກສອນຂອງຄູອາຈານ ກາຍເປັນນ້ອງແດງຂອງຊາດ ຂອງແຂວງຫົວພັນໃນອະນາຄົດ. ກອງກຳລັງເຍົາວະຊົນ 2,000 ບາດ ເຊິ່ງເປັນຕົວແທນໃຫ້ແກ່ເຍົາວະຊົນລາວ ເປັນຜູ້ສືບທອດພາລະກິດຂອງຊາດ ຂອງພັກລັດເຮົາໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເຊິ່ງພັກລັດເຮົາຍາມເດີນກໍໄດ້ເອົາໃຈໃສ່ສ້າງທຸກເງື່ອນໄຂ ໃຫ້ແກ່ເຍົາວະຊົນລາວໄດ້ສຶກສາຮ່ຳຮຽນ ພັດທະນາຕົນເອງຢູ່ເລື້ອຍໆ. ກອງທີ 11 ແມ່ນກອງກຳລັງຊາວໜຸ່ມປະຊາຊົນປະຕິວັດລາວ. ຊາວໜຸ່ມແມ່ນແຂນຂວາຂອງພັກ ເປັນກະດູກສັນຫຼັງຂອງຊາດ ເປັນກຳລັງແຮງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເປັນຜູ້ສືບທອດພາລະກິດຂອງຊາດ. ດັ່ງປະທານແກ່ສອນຄົນທີ່ຮັກຜູ້ນຳທີ່ຍິ່ງໃຫຍ່ຂອງລາວເວົ້າວ່າ ຊາວໜຸ່ມຈົ່ງກາຍເປັນນົກອິນຊີ ບໍ່ຫວັ່ນກົວຕໍ່ພາຍຸລົມແຮງ ຈົ່ງກາຍເປັນສິນໄຊແຫ່ງຍຸກສະໄໝ. ກອງກຳລັງຊາວຄົນແມ່ຍິງບັນດາເຜົ່າ ໃຫ້ເກີດແສງສະຫວ່າງການນຳພາຂອງພັກ ແລະ ໄດ້ຮັບຜົນສະທ້ອນຈາກຂະບວນການຕໍ່ສູ້ປະຕິວັດຂອງແມ່ຍິງໃນທົ່ວປະເທດ ແລະ ເພື່ອເອີ້ນວ່າສະມາຄົມແມ່ຍິງລາວຮັກຊາດ ເຊິ່ງເປັນຄຽງບ່າຄຽງໄຫຼ່ກັບເພດຊາຍ ປະກອບສ່ວນເຂົ້າໃນການຕໍ່ສູ້ກູ້ຊາດ ທວງເອົາອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນມາສູ່ປະຊາຊົນບັນດາເຜົ່າ. ກອງທີ 13 ກອງກຳລັງພະນັກງານລັດຖະກອນ. ພະນັກງານລັດຖະກອນແມ່ນກຳລັງນຳພາຄຸ້ມຄອງ ເຮັດໜ້າທີ່ວຽກງານວິຊາການ ບັນຈຸເຂົ້າຕຳແໜ່ງງານເດີນໜຶ່ງຂອງອົງການຈັດຕັ້ງພັກລັດ ແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ ຕັ້ງແຕ່ສູນກາງຈົນຮອດທ້ອງຖິ່ນ ແມ່ນກຳລັງແຮງໃນການປະຕິບັດໜ້າທີ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກອງກຳລັງປະຊາຊົນບັນດາເຜົ່າຊາວເມືອງຊຳເໜືອ. ເມືອງຊຳເໜືອກ່ອນໜ້ານີ້ ດິນແດນແຫ່ງນີ້ໄດ້ກາຍເປັນສະໜາມຮົບປົດປ່ອຍພາກເໜືອຂອງລາວ. ປະຊາຊົນບັນດາເຜົ່າຊາວເມືອງຊຳເໜືອໄດ້ປະກອບສ່ວນເຂົ້າໃນການຕໍ່ສູ້ກູ້ຊາດ ປົກປັກຮັກສາແຜ່ນດິນຂອງຕົນ ຈົນໄດ້ຮັບໄຊຊະນະ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ຕົວເມືອງຊຳເໜືອໄດ້ກາຍເປັນໃຈກາງທາງດ້ານເສດຖະກິດ, ວັດທະນະທຳ, ສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບຂອງແຂວງຫົວພັນ. ປັດຈຸບັນຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າຊາວເມືອງຊຳເໜືອ ໄດ້ຮັບການປັບປຸງດີຂຶ້ນ. ອັນພົ້ນເດັ່ນນັ້ນ, ເທດສະບານຕົວເມືອງຊຳເໜືອເລີ່ມປີ 2012 ໄດ້ຮັບນາມມະຍົດເປັນຕົວເມືອງສີຂຽວຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນດາປະເທດອາຊຽນ. ປັດຈຸບັນພວກໄດ້ສຸມໃສ່ສາມ ສ ຄື ສ ສະຫງົບ, ສີຂຽວ ແລະ ສະອາດ ເພື່ອເປັນຕົວເມືອງໜ້າຢູ່ໜ້າຊົມ. ເຂົ້າມາເລີຍເຮັດແຈແຂງເນາະ ເພາະວ່າລົງເປັນແຖວເລີຍ.